ພາທຸກຄົນມາເບິ່ງຍາຍຂີ້ຄົນນີ້ເນາະ ລາວເວົ້າເຖິງຂ້ອຍເນາະ. ເຮົາໄປຟັງຄລິບກັນກ່ອນທຸກຄົນ. ເຮັດງານຢູ່ປະເທດອື່ນ ວັນນີ້ຂ້ອຍຢາກຖາມເຖົ້າຂີ້ຄືນ ວ່າລະຄົນປະເທດທີ່ບັກຂີ້ໄປຢູ່ດຽວນີ້ຫັ້ນນະ ໄປເຮັດງານຢູ່ອິດສະຣາເອວບໍ ຢູ່ເມກາກໍມີ ຢູ່ຍີ່ປຸ່ນກໍມີ ຢູ່ເກົາຫຼີກໍມີ ຢູ່ຊາອຸດີອາຣາເບຍກໍມີ ຢູ່ອີຣັກ ອີຣານ ທົ່ວເບິດປະເທດ. ລະບັກຂີ້ຮູ້ບໍ່ວ່າເຂົາເຈົ້າໄປຫາເງິນມາລ້ຽງຊີວິດ ຫາລ້ຽງຄອບຄົວ ແລ້ວບັກຂີ້ຫັ້ນຈັ່ງໄດ້ໄປຢູ່ບ້ານເຂົາເຈົ້າຫັ້ນ ໄປຫາເງິນຢູ່ບ້ານເຂົາເຈົ້າຫັ້ນ ກວ່າຄົນຢູ່ບ້ານເຂົາເຈົ້າຫັ້ນອອກໄປປະເທດອື່ນ. ຄວາມໝາຍຂອງເຈົ້າກໍຄື ຄົນໄທນີ້ເຂົາກໍໄປເຮັດວຽກຢູ່ຕ່າງປະເທດຄືກັນແມ່ນບໍ່? ກໍແມ່ນເນາະ ແຕ່ຂ້ອຍທີ່ຂ້ອຍເວົ້າຄືບັນຫາໂດຍລວມ. ລວມແບບໃດ? ຄືປະເທດລາວນີ້ບໍ່ມີອຸດສາຫະກຳເນາະ ບໍ່ມີວຽກຮອງຮັບໃຫ້ກັບຄົນລາວເລີຍ ຄົນລາວເລີຍໜີອອກນອກປະເທດ ບໍ່ມີຫຍັງເລີຍເນາະ ປະເທດລາວຫັ້ນເນາະ ກໍເລີຍໜີອອກນອກປະເທດ. ແຕ່ສຳລັບປະເທດໄທແລ້ວ ຖາມວ່າວຽກໃນປະເທດໄທເຂົາມີຮອງຮັບບໍ່? ມີ. ປະເທດໄທມີວຽກຮອງຮັບ ມີອຸດສາຫະກຳ ມີໂຮງຈັກໂຮງງານເນາະ ທີ່ຜະລິດສິນຄ້າສົ່ງອອກໄປປະເທດອື່ນໆ. ປະເທດລາວກໍໃຊ້ສິນຄ້າໄທ ກຳປູເຈຍ ມຽນມາເນາະ ໃຊ້ສິນຄ້າໄທເນາະ. ເຊິ່ງປະເທດໄທມີວຽກເນາະ ມີວຽກໃຫ້ເຮັດ ແຕ່ເງິນເດືອນມັນໜ້ອຍສຳລັບຄົນໄທເນາະ ໂດຍສະເພາະຄົນທີ່ເຂົາມີໜີ້ ໜີ້ ກຍສ ທກສ ເນາະ ໜີ້ສິນຕ່າງໆ ເຂົາຢາກໃຫ້ໜີ້ມັນປິດໄວ ຈົບໄວ ເຂົາກໍໄປເຮັດວຽກຢູ່ຕ່າງປະເທດເນາະ. ອັນນີ້ປະເທດໄທເນາະ ບໍ່ແມ່ນເຂົາບໍ່ມີວຽກເຮັດໃດ ເຂົາໄປເພາະວ່າເຂົາຢາກໄດ້ເງິນເປັນກ້ອນ ຢາກໄດ້ເງິນໄວ. ແຕ່ປະເທດເຮົາມັນບໍ່ແມ່ນຈັ່ງຊັ້ນເດ ມັນບໍ່ມີວຽກເຮັດ. ແຕ່ສຳລັບຄົນລາວທີ່ມາເຮັດວຽກຢູ່ໄທ ຄືຄົນທີ່ເຂົາຫາວຽກເຮັດງານທຳເພື່ອໃຫ້ມີຢູ່ມີກິນ ມີເງິນສົ່ງທາງບ້ານເນາະ. ຂ້ອຍຄິດວ່າເຈົ້າໄປຢູ່ຕ່າງປະເທດເນາະ ໄປຢູ່ປະເທດທີ່ມັນຈະເລີນ ຄິດວ່າຄວາມຄິດເຈົ້າມັນຊິພັດທະນາ ແຕ່ມັນບໍ່ແມ່ນເນາະ. ຄວາມຄິດເຈົ້າລ້າຫຼັງແຮງເນາະ. ເລື່ອງສ່ຳນີ້ເຈົ້າຍັງຄິດບໍ່ໄດ້ ເຈົ້າກັບປະເທດລາວຊະ ບໍ່ຕ້ອງໄປຢູ່ດອກປະເທດທີ່ເຂົາຈະເລີນນະເນາະ ກັບຊະ.